ມະນຸດຖ້ຳອີໂຕເນາະພີ່ນ້ອງເນາະ ເພິ່ນມາຄອມເມັນພີ່ນ້ອງ ເພິ່ນບອກວ່າປະເທດໄທໃຊ້ແຕ່ລົດຍີ່ຫໍ້ໂຕໂຍຕ້າເກົ່າໆເນາະ ແລ້ວກະຜ່ອນພ້ອມ ສ່ວນຄົນລາວຊື້ສົດ ໄມ່ໄດ້ຜ່ອນ ໄມ່ໄດ້ແມ່ນໜີ້ເໝືອນຄົນໄທ. ສະຫວັດດີຄັບ ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ເຊິ່ງວ່າມື້ນີ້ບ່າວຍອດຈະມາເລົ່າເລື່ອງລາວຂອງບຸກຄົນໜຶ່ງເນາະ ທີ່ເຂົ້າມາຄອມເມັນ ເຂົ້າມາແຊະເນາະ ຫຼັງຈາກທີ່ແບບວ່າຢູ່ໃນປະເທດໄທເນາະ ມີຄວາມຈະເລີນ ແລ້ວກະມີລົດຫຼາຍ ເຮົາເວົ້າປະມານນີ້ແຫຼະເນາະ ຖືວ່າເຮົາເຫັນເໝືອນມີຄວາມຈະເລີນ ແຕ່ວ່າມີຄົນລາວເນາະ ເຂົ້າມາໃຫ້ຄວາມຄິດເຫັນ ແລະກະເຂົ້າມາແຊະ ເພິ່ນບອກວ່າຢູ່ໃນປະເທດໄທນີ້ມີລົດກະຈິງເນາະ ແຕ່ວ່າເປັນລົດໂຕໂຍຕ້າເກົ່າໆ ເພິ່ນວ່າ ແລ້ວກະມີແຕ່ຜ່ອນ ສ່ວນທາງຝັ່ງລາວເນາະ ບໍ່ໄດ້ຜ່ອນເນາະ. ອັນນີ້ຈະເວົ້າວ່າເປັນຄົນລາວໃນບາງກຸ່ມເນາະ ທີ່ຄິດແບບນີ້ວ່າຊັ້ນ ຄົນທີ່ບໍ່ເຄີຍມາໄທຫັ້ນລະພີ່ນ້ອງ. ແຕ່ຖາມວ່າສ່ວນໂຕໃນມຸມມອງຂອງບ່າວຍອດເນາະ ກະຄືໜຶ່ງ ເປັນຫຍັງຄືຄົນລາວຄືບໍ່ມີໜີ້ເນາະ ແລະກະຕ້ອງໄດ້ຊື້ລົດແບບບໍ່ໄດ້ຜ່ອນ. ໜຶ່ງ ຖ້າຫາກວ່າຄົນທີ່ໄປຊື້ລົດ ໂດຍປົກກະຕິແລ້ວເນາະ ຄົນລາວນີ້ໄປຊື້ລົດນີ້ຕ້ອງມີແນວຄ້ຳປະກັນໄປເນາະ ເພາະວ່າໜຶ່ງ ຄືບໍ່ໄດ້ມີເງິນເດືອນຄືຄົນໄທເນາະ. ຖ້າຫາກວ່າຈະໄປຊື້ລົດກະຕ້ອງເອົານາ ຫຼືວ່າເອົາທີ່ດິນໄປຄ້ຳປະກັນເນາະພີ່ນ້ອງ. ນອກນັ້ນກະຕ້ອງຈ່າຍສົດເນາະ ຖ້າຫາກບໍ່ມີແນວຄ້ຳປະກັນກະຕ້ອງຈ່າຍສົດ. ເປັນຫຍັງຄືບໍ່ເອົາເງິນເດືອນເນາະ ໄປຄ້ຳປະກັນຄືຄົນໄທ? ຄືຄົນລາວນະ ຖ້າເວົ້າເລື່ອງເງິນເດືອນກະຈະບໍ່ຄ່ອຍໄດ້ມີເນາະ ບໍ່ຄ່ອຍໄດ້ມີ ນອກຈາກຕຳຫຼວດເນາະ ທະຫານ ຄູ ແພດ ໝໍ ປະເພດນີ້ເນາະພີ່ນ້ອງ ຂ້າລາຊະການ. ນອກນັ້ນກະບໍ່ໄດ້ຄ່ອຍມີເນາະ ກະພະນັກງານທຳມະດານີ້ກະເງິນເດືອນກະບໍ່ໄດ້ຫຼາຍເນາະພີ່ນ້ອງ. ຖ້າຫາກວ່າເປັນຂ້າລາຊະການເງິນເດືອນນ້ອຍກະຈິງ ແຕ່ວ່າເພິ່ນອາດຈະມີສິດທິພິເສດຫຼາຍຢ່າງເນາະ. ແຕ່ຖາມວ່າໃນມຸມມອງຂອງບ່າວຍອດ ເປັນຫຍັງປະເທດໄທເພິ່ນຄືຜ່ອນເນາະ ເພິ່ນຄືບໍ່ຈ່າຍສົດ? ຄືຖາມວ່າຈ່າຍສົດກັບຜ່ອນມັນດີແນວໃດເນາະ? ຈ່າຍສົດ ບ່າວຍອດຄິດວ່ານະ ຢູ່ໃນປະເທດໄທ ຖາມວ່າຈ່າຍສົດ ເພິ່ນຈ່າຍໄດ້ບໍ່? ເພິ່ນມີເງິນຈ່າຍເນາະ ແຕ່ວ່າເປັນຫຍັງເພິ່ນຄືບໍ່ຈ່າຍ ເພິ່ນຄືຜ່ອນຊະເນາະ? ແລະຄົນລາວສົງໄສແບບນີ້ ຄືໃນປະເທດໄທ ເພິ່ນມີທຸລະກິດເນາະ ຫຼືວ່າຄົນທຳມະດານີ້ກະເພິ່ນມີແນວຄິດ ເຊິ່ງວ່າແຕກຕ່າງກັນນະກັບບ້ານເຮົາ. ຄືສົມມຸດວ່າເພິ່ນມີເງິນ 500,000 ເນາະ ຈະໄປຊື້ລົດຄັນນີ້ 500,000 ເພິ່ນຈະບໍ່ແມ່ນວ່າຈະຊື້ ຈະໄມ່ຈ່າຍສົດເນາະ ເພິ່ນຈະຜ່ອນຈ່າຍ ເພິ່ນຈະຜ່ອນຈ່າຍ ແລະເອົາເງິນໂຕທີ່ເຮົາມີຢູ່ນັ້ນໄປສ້າງເນາະ ໄປສ້າງຢ່າງອື່ນເພື່ອຈະໃຫ້ມີລາຍໄດ້ເນາະ ລາຍໄດ້ຈາກເງິນໂຕນັ້ນກະເຂົ້າມາເນາະພີ່ນ້ອງ. ລົດກະມີຂີ່ ແລ້ວກະເຮົາຈະມີຈ່າຍເງິນ ຈ່າຍຄ່າລົດແຕ່ລະເດືອນ ແຕ່ລະເດືອນ. ແຕ່ຄືທາງຄົນລາວເນາະ ມຸມມອງຄົນລາວ ຫຼືວ່າຄົນບ້ານນອກຄືບ່າວຍອດ ບ່າວຍອດກະບໍ່ໄດ້ຄິດເດ້ ຄິດແຕ່ວ່າປະເທດໄທນີ້ ເພິ່ນມີແຕ່ດາວເນາະ ເພິ່ນດາວ ເພິ່ນກະດາວໄດ້ເນາະ. ຄັນບ້ານເຮົາດາວໄດ້ກະ ເຮົາກະມີລົດຂີ່ນະ. ບ່າວຍອດກະຄິດແບບນີ້ນະ ຕອນບ່າວຍອດຍັງບໍ່ມາໄທນະ ບ່າວຍອດກະຄິດວ່າ ພໍມາເບິ່ງສຳຜັດແລ້ວມັນບໍ່ແມ່ນເນາະ. ກ່ອນທີ່ຈະດາວໄດ້ເນາະ ກະບໍ່ໄດ້ແມ່ນເລື່ອງງ່າຍ. ເປັນຫຍັງໄທຄືງ່າຍ? ໜຶ່ງ ໄທຄືມີລາຍໄດ້ຕາຍໂຕເນາະ ແຕ່ລະບຸກຄົນກະຈະມີເງິນເດືອນເນາະພີ່ນ້ອງ. ແຕ່ຖ້າດາວລົດຄືໝູ່ບ່າວຍອດເນາະ ຄົນໄທພີ່ນ້ອງ ເພິ່ນໄປດາວລົດກະບໍ່ໄດ້ຍາກຫຍັງມາກມາຍເນາະ. ເຂົາຈະມາເບິ່ງວ່າເຈົ້າຜ່ອນເນາະ ຫຼືວ່າ ດຽວບ່າວຍອດຈະຍົກຕົວຢ່າງເພື່ອນບ່າວຍອດເນາະ ທີ່ເປັນຄົນໄທ ເພິ່ນທຳງານໄດ້ເດືອນລະ 15,000 ບາດເນາະ 15,000 ບາດ ເພິ່ນດາວລົດເດືອນລະ 6,000 ບາດເນາະ. ເພິ່ນຈະມາບວກກັນເດ້ເນາະ ເພິ່ນຈະມາບວກກັນວ່າໄດ້ສ່ຳໃດ ເພິ່ນຈະເຫຼືອສ່ຳໃດເນາະ ທາງສູນເພິ່ນນະພີ່ນ້ອງ. ແລະກະສິ່ງສຳຄັນເພິ່ນກະຈະມາຫານາຍຈ້າງ ຫຼືວ່າມາເບິ່ງບໍລິສັດວ່າທ້າວນີ້ເນາະ ຫຼືວ່ານາຍນີ້ທຳງານທີ່ນີ້ຈິງໄໝເນາະ. ເພິ່ນກະຈະມາດູປະມານນີ້ ປະມານຄ່າວໆວ່າ ຖ້າຫາກວ່າເຊັນເນາະ ຫຼືວ່ານາຍຈ້າງເຊັນໃຫ້ກະໄດ້ເລີຍ. ອັນນີ້ໃນສິ່ງທີ່ບ່າວຍອດເຫັນນະ ໃນສິ່ງທີ່ບ່າວຍອດເຫັນ. ແຕ່ຖາມວ່າຜູ້ທີ່ເພິ່ນມີບໍລິສັດ ຫຼືວ່າຜູ້ທີ່ເພິ່ນຂາຍເຄື່ອງຢູ່ແລ້ວວ່າ ອັນນັ້ນກະບ່າວຍອດກະບໍ່ຮູ້ເນາະ ແຕ່ເພື່ອນບ່າວຍອດເພິ່ນທຳງານດ້ວຍກັນເນາະ ນາຍຈ້າງດຽວກັນ ຕອນບ່າວຍອດຢູ່ລົບບຸລີວ່າຊັ້ນຊະ. ຕອນນັ້ນບ່າວຍອດກະເຫັນເພິ່ນໄປດາວລົດເນາະ ກະຄືນາຍຈ້າງຫັ້ນລະ ແບບວ່າອອກຊື່ວ່າ ເພິ່ນທຳງານທີ່ນີ້ຈິງເນາະ ເງິນເດືອນໄດ້ສ່ຳນີ້ ເພິ່ນກະຂຽນບິນໃຫ້ທາງສູນເພິ່ນເນາະ ເພິ່ນກະແບບດາວໄດ້ເນາະ ເພິ່ນກະຜ່ອນເດືອນລະ 6,000 ບາດເນາະ ເປັນລົດເກັງ ເພິ່ນຜ່ອນເດືອນລະ 6,000 ບາດ. ຖືວ່າບ່າວຈອດໄດ້ເຫັນນະ ມັນກໍງ່າຍເນາະ ຄືທາງບ້ານເພິ່ນ ແຕ່ວ່າທາງບ້ານເຮົາເປັນຫຍັງຄືຍາກ? ໜຶ່ງເລີຍຄືບໍ່ໄດ້ມີເງິນເດືອນເນາະ ແຕ່ຖ້າຫາກວ່າຈະໃຫ້ໄປຂາຍເຂົ້າແຕ່ລະປີ ແຕ່ລະປີ ແລ້ວຈະມາຈ່າຍບໍ່ໄດ້ເນາະ ເພາະວ່າເຂົ້າເພື່ອຈະໄດ້ກ່ຽວ ເພື່ອຈະໄດ້ຂາຍພໍແຮງເນາະ ຫຼືວ່າຈະປູກມັນກໍຄືກັນພີ່ນ້ອງ. ເພາະສະນັ້ນຄົນລາວເນາະ ສ່ວນຫຼາຍຖ້າຫາກວ່າຢາກໄດ້ລົດເນາະ ອັນນີ້ຕາມບ້ານນອກ ຕາມປົກກະຕິເລີຍເນາະ ດິນຕ້ອງຖືກໂຄງການຈີນເນາະ. ຄົນລາວນີ້ ຄົນບ້ານນອກນີ້ກໍຈະມີລົດເນາະ ບາງຄົນກໍຢາກໄດ້ເນາະ ບາງຄົນເພິ່ນກໍເສຍໃຈທີ່ພໍ່ແມ່ປັນໃຫ້ຫັ້ນສູນເສຍໄປເນາະ. ບາງຄົນຢາກໄດ້ລົດໄດ້ລາງກໍດີໃຈເດ້ພີ່ນ້ອງ. ບາງທີເອົາທີ່ ບາງທີກໍໄດ້ 200-300 ລ້ານ 500 ລ້ານ ພີ່ນ້ອງ ແບບນີ້ເນາະ ກໍຊື້ລົດໄດ້ເນາະ ຊື້ລົດມາຂີ່ ລົດວີໂກ້ ລົດອີຊູ ອີ່ຫຍັງຕ່າງໆ ກໍຊື້ໄດ້ເນາະ. 500 ລ້ານນີ້ແພງບໍ່? ກໍເກືອບລ້ານບາດເນາະ ສົມມຸດວ່າມີທີ່ຫຼາຍເນາະ ແຕ່ວ່າຜູ້ທີ່ນ້ອຍກໍຕາມງົບປະມານ ຕາມເນື້ອທີ່ເນາະ ກໍທີ່ຈະໄດ້ລົດເນາະ ໜຶ່ງເລີຍກໍຕ້ອງຖືກໂຄງການເນາະ ຖ້າຢູ່ທາງຝັ່ງລາວນະ ແລ້ວກໍສອງ ອາດຈະຂາຍທີ່ຂາຍທາງເນາະ ຂາຍງົວຂາຍຄວາຍມາຕື່ມ ແລ້ວກໍຈະເຮັດງານໃນແຕ່ລະເດືອນ ແຕ່ລະມື້ ແຕ່ລະປີຫັ້ນ ຂາຍເຂົ້າຂາຍຫຍັງກໍເອົາມາຕື່ມ ແລ້ວກໍໄປຊື້ເນາະ ຊື້ເງິນສົດໄປຊີ້ນະເນາະ. ຖາມວ່າຜ່ອນຈ່າຍໄດ້ບໍ່? ຜ່ອນຈ່າຍ ໜຶ່ງເລີຍກໍຕ້ອງເຊັນສັນຍາ ແລ້ວກໍມີຂອງຄ້ຳປະກັນເນາະ ຂອງຄ້ຳປະກັນ ແລ້ວວ່າເຈົ້າສາມາດທີ່ຈະຈ່າຍໄດ້ບໍ່ເດືອນລະ 5,000 6,000 ເນາະ. ຢູ່ທາງຝັ່ງລາວກໍຈະບໍ່ແມ່ນເງິນກີບເນາະ ພີ່ນ້ອງເນາະ ຈະໄມ່ໃຊ້ເງິນກີບ ທີ່ຖ້າຊື້ຜ່ອນລົດນະ ເພິ່ນຈະໃຊ້ແຕ່ເງິນບາດ ເພິ່ນຈະໃຊ້ແຕ່ເງິນບາດ ເພິ່ນຈະບໍ່ໄດ້ໃຊ້ເງິນກີບເນາະ. ຄືຢ່າງໄປດາວລົດເດືອນລະ 7,000 ບາດ ຫຼືວ່າ 6,000 ບາດ ເຈົ້າກໍຕ້ອງຈ່າຍເນາະ. ແລະສິ່ງສຳຄັນຄືຢູ່ໃນລາວນີ້ແພງມາກໆເນາະ ລົດຍີ່ຫໍ້ເໝືອນກັນເນາະ ແຕ່ລາຄາແຕກຕ່າງກັນ ຄືຢູ່ທາງຝັ່ງໄທ ລົດວີໂກ້ ຢູ່ທາງຝັ່ງໄທກະມີເງິນແສນກວ່າບາດເນາະ ກະໄດ້ຂີ່ແລ້ວ ລົດມືສອງເນາະ ໄດ້ຂີ່ແລ້ວ. ແຕ່ທາງຝັ່ງລາວນີ້ບໍ່ໄດ້ຂີ່ເນາະ ມີເງິນແສນສອງແສນນີ້ບໍ່ໄດ້ຂີ່ລົດພີ່ນ້ອງ ບໍ່ໄດ້ຂີ່ລົດເນາະ ເພາະວ່າແພງ ແພງກະແພງພີ່ນ້ອງ ດາວກະຍາກເນາະ. ຄືທາງຝັ່ງໄທນີ້ງ່າຍ ຄືມີເງິນເດືອນ ເອົາວ່າຊັ້ນຊະພີ່ນ້ອງ ເຮົາມີເງິນເດືອນ ສົມມຸດວ່າເຮົາຈະຜ່ອນລົດ ເຮັດວຽກສອງຜົວເມຍນີ້ ເຮົາກໍຜ່ອນໄດ້ແລ້ວເດ້ ຄັນຄືເຮົາຢູ່ທາງຝັ່ງໄທເນາະ ຖ້າຫາກວ່າເຮົາຢາກຜ່ອນ. ຄືຖ້າຫາກວ່າຢູ່ບ້ານເຮົາບໍ່ມີລາຍໄດ້ ບໍ່ມີວ່າເຮັດງານຢູ່ໃສ ບໍລິສັດໃດເນາະ ທີ່ຈະຄ້ຳປະກັນໃຫ້ເຈົ້າວ່າເຈົ້າຕ້ອງຈ່າຍເງິນແບບນີ້ແບບນີ້ເນາະ. ຄືຈັ່ງບ່າວຍອດໄດ້ເຫັນເນາະ ບ່າວຍອດໄດ້ເຫັນວ່າການທີ່ເຮົາໄດ້ມາຢູ່ໃນປະເທດໄທ ເຮົາກໍໄດ້ເຫັນຫຼາຍໆຢ່າງ ຈາກສິ່ງທີ່ເຮົາຄິດວ່າມັນຖືກ ຄືຕອນເຮົາຢູ່ບ້ານເຮົາກໍບໍ່ແມ່ນເນາະ. ພໍເຮົາໄດ້ມາສຳຜັດ ແລະ ເຮົາໄດ້ມາເຈີ ແລ້ວກໍຖືວ່າແຕກຕ່າງຈາກສິ່ງທີ່ເຮົາໄດ້ເຫັນ ຫຼືວ່າເຮົາໄດ້ເຈີຢູ່ບ້ານເຮົານະພີ່ນ້ອງ. ສຳລັບຄລິບນີ້ ບ່າວຍອດຊິຂໍລາພີ່ລານ້ອງໄປກ່ອນ. ສະຫວັດດີຄັບ.